ພໍ່ມັນ. ດຽວນີ້ລູກສາວເຮົາໄດ້ໄປຮຽນຕໍ່ຢູ່ໃນເມືອງແລ້ວໃດ໋. ອີ່ຫຼ້າໄດ້ຮຽນຄູຕາມຄວາມໃຝ່ຝັນຂອງມັນ ແລະ ຂ້ອຍເອງກໍຈະເຮັດທຸກວິທີທາງເພື່ອໃຫ້ລູກໄດ້ຮັບຜົນສຳເລັດ. ແລະ ເຈົ້າກໍຊ່ວຍຄຸ້ມຄອງໃຫ້ລູກຢູ່ດີມີແຮງແດ່ເດີ. ເບິ່ງຫຍັງນີ້? ຄະແນນ. ໂອ້ ມີຫົກວິຊາໄດ້ A ຫ້າໂຕ. ຈັ່ງແມ່ນເກັ່ງ. ກິນເຂົ້າກັບຫຍັງນີ້? ເພິ່ນກໍຍ້ອງເຂົາເກີນໄປ. ຄະແນນເພິ່ນຫັ້ນກໍສູງຄືກັນຫັ້ນແຫຼະ. ແຕ່ກໍສູ້ເພິ່ນບໍ່ໄດ້ຢູ່ດີຫັ້ນແຫຼະ. ແບບນີ້ຕ້ອງໄປສະຫຼອງຢູ່ຮ້ານ. ຫຶ? ຊິໄປຮ້ານເຮັດຫຍັງ? ອ້າວ ສິ້ນເປືອງ. ກິນເຂົ້າຢູ່ນີ້ດີກວ່າ. ກໍແມ່ນເດ້ເນາະ. ປະຢັດອີກ. ກໍວ່າແຫຼະ. ນີ້ ມື້ນີ້ກິນນຳເຂົາກ່ອນກໍໄດ້. ມີຈືນໄຂ່ພ້ອມ. ແຈ່ວນີ້ແມ່ເຂົາເຮັດຝາກມາໃຫ້ແຕ່ບ້ານພຸ້ນເດ້ນີ້. ໂອ້ ເປັນຕາແຊບເນາະ. ແນ່ນອນ. ລົງມືເລີຍດີກວ່າ. ເຮີ້ຍ ຢ່າຟ້າວ ໄປລ້າງມືກ່ອນ. ຕາຍ ປ້າພຽນ ເຈົ້າແມ່ນດຸແມ່ນໝັ່ນ ເຮັດວຽກແຕ່ເຊົ້າເທົ່າຄ່ຳ ບໍ່ຮູ້ອິດຮູ້ເມື່ອຍ. ຈຳເປັນແຫຼະແພງເອີຍ ບໍ່ເຮັດຊິເອົາຫຍັງມາຢູ່ມາກິນ. ອີ່ຫຼ້າແຮ່ງກຳລັງຮຽນ ຕ້ອງໄດ້ໃຊ້ເງິນຫຼາຍ. ໂອ້ ບໍ່ແມ່ນຊິຈົບແລ້ວຫັ້ນນະ? ເອີ ແມ່ນລະບໍ່ ອີກປີດຽວກໍຈົບແລ້ວ. ຕາຍ ຜັກງາມເອົາແທ້ເອົາວ່າ. ຊັ້ນເຮົາຊື້ຜັກແດ່ 5000. ເອີ ບໍ່ດຽວ. ໂອ້ ຂອບໃຈຫຼາຍໆ. ຜັກປອດສານພິດ. ຂອບໃຈ. ຕາຍແລ້ວ ລືມກະເປົາເງິນຢູ່ລົດ. ເອົ້າ ແມ່ນຫວາ? ໂດຍ ບໍ່ເປັນຫຍັງ ດຽວເຂົາຈ່າຍເອງກໍໄດ້ພົນ. ທີ່ເຫຼືອບໍ່ຕ້ອງທອນເດີ ໃຫ້ທິບເລີຍ. ຫຼ້າ ມື້ວານນີ້ແມ່ເພິ່ນໂທຫາເຂົາ ບອກວ່າໂທຫາເພິ່ນບໍ່ໄດ້. ຫຼ້າ ຫຶ? ເພິ່ນຟັງເຂົາຢູ່ບໍ່ນີ້? ເຂົາວ່າຕັ້ງແຕ່ເພິ່ນຄົບກັບພົນນີ້ ເພິ່ນປ່ຽນໄປຫຼາຍໃດ໋. ມັນກໍເປັນເລື່ອງທຳມະດາຢູ່ແລ້ວ ກໍບອກແລ້ວວ່າພົນນະເປັນເສດຖີ ຊິໃຫ້ເຂົານະເຮັດໂຕບ້ານນອກບ້ານນອກຊີ້ຫວາ. ໂອ້ຍ ກໍອາຍໝູ່ຕິບໍ? ແຕ່ເຂົາວ່າເພິ່ນຄວນຊິອາຍຫຼາຍກວ່າໃດ໋ ເປັນເສດຖີແຕ່ວ່າເຮັດໂຕເສເພ. ເຂົາບອກເພິ່ນຈັກເທື່ອລະວ່າບໍ່ຕ້ອງມາເວົ້າໃຫ້ແຟນເຂົາ ໄປກິນເຂົ້າກັບພົນດີກວ່າ. ເອົ້າ ແລ້ວແມ່ເພິ່ນເດລະ? ເອີ ຫຼ້າ ແມ່ໂທຫາໄປຫຍັງລູກບໍ່ຮັບໂທລະສັບ? ແມ່ເປັນຫ່ວງ ລູກຮູ້ບໍ່? ໂອ້ຍ ລູກຄາຮຽນນະແມ່. ເອີ ແມ່ ໂອນເງິນໃຫ້ລູກແດ່ເດີ ອີກສອງມື້ກໍເປັນວັນເກີດລູກແລ້ວໃດ໋. ເອີ ລູກ ໄລຍະນີ້ຜັກເຮົາບໍ່ທັນໄດ້ເປັນຕັດຂາຍເທື່ອ ແມ່ຢ້ານຊິບໍ່ທັນນະລູກເອີຍ. ຊິເຮັດແນວໃດກໍຢ່າ ແມ່ຕ້ອງໄດ້ໂອນມາ ລູກຕ້ອງໄດ້ສະຫຼອງໃດ໋. ລູກນະສັນຍາໄວ້ກັບໝູ່ໄວ້ທຸກຄົນແລ້ວ ຄັນບໍ່ຊັ້ນລູກຈະອອກໂຮງຮຽນ ໄດ້ຍິນບໍ່? ຫຼ້າ ຫຼ້າ ແມ່ມາຫາລູກແລ້ວ ເປັນແນວໃດ? ລູກສະບາຍດີບໍ່ຫື? ໂອ້ຍ ແມ່ ແມ່ມາເຮັດຫຍັງຢູ່ນີ້? ອ້າວ ລູກບອກແລ້ວວ່າບໍ່ຕ້ອງມາ. ໂອ້ຍ ກັບໄປກ່ອນ ບໍ່ຕ້ອງເວົ້າຫຍັງລະ. ລູກຊິໃຫ້ໝູ່ຮູ້ບໍ່ໄດ້ວ່າແມ່ລູກນະເປັນແບບນີ້. ແຕ່ ເຂົ້າໃຈບໍ່? ກັບໄປກ່ອນ. ຫຼ້າ ມັນໃຜຫຼ້າ? ໂອ້ຍ ບໍ່ຮູ້ນະ ຄົນຫຼົງຫ້ອງຕິບໍ? ໄປ ເຂົ້າໄປໃນ. ນ ເປັນຫຍັງເຈົ້າຫາກໍມາ? ຂໍໂທດເດີທີ່ມາຊ້າ ພໍດີລະຫວ່າງທາງມາຫັ້ນນະ ເຫັນລົດຕຳປ້າຜູ້ໜຶ່ງຫັ້ນ ໂຄດເປັນຕາອີ່ຕົນເລີຍເດ້ຫະ. ເຈັບຫຼາຍບໍ່? ເຈັບຫຼາຍ ຂະເຈົ້າວ່າຊິພາລາວໄປໂຮງໝໍຫັ້ນນະ ແຕ່ລາວບໍ່ຍອມໄປເດ້ຫະ. ລາວຖ້າລູກສາວລາວກ່ອນ. ໂອ້ ຕາອີ່ຕົນ. ເອົາຫຼ້າ ຊິໄປໃສ? ແມ່! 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 ເປັນຫຍັງເປັນແບບນີ້? ແມ່! ຫຼ້າ ຫຼ້າລູກແມ່. ແມ່ດີໃຈທີ່ໄດ້ເຫັນໜ້າລູກ ເຖິງຈະເປັນຄັ້ງສຸດທ້າຍກໍຕາມ. ແມ່ ແມ່ຢ່າເວົ້າແບບນີ້. ແມ່. ນີ້ເປັນເງິນກ້ອນສຸດທ້າຍທີ່ແມ່ຈະໃຫ້ລູກ. ບໍ່ ລູກບໍ່ຢາກໄດ້ເງິນ ບໍ່ຢາກໄດ້ຫຍັງທັງນັ້ນ ບໍ່ຢາກໄດ້ເຄື່ອງນຸ່ງງາມໆ ບໍ່ຢາກໄດ້ຫຍັງທັງສິ້ນເລີຍ. ລູກຢາກໄດ້ແມ່ ລູກຢາກຢູ່ກັບແມ່ຕະຫຼອດໄປ ແມ່ໄດ້ຍິນບໍ່ແມ່? ແມ່. ແມ່ຄົງບໍ່ມີໂອກາດ ແມ່ຄົງບໍ່ໄດ້ຢູ່ເຖິງມື້ທີ່ລູກຈະຮັບປະລິນຍາ. ແມ່ຄົງບໍ່ມີໂອກາດໄດ້ຖ່າຍຮູບງາມໆກັບລູກ. ລູກສັນຍາກັບແມ່ໄດ້ບໍ່ ວ່າລູກຈະຕັ້ງໃຈຮຽນ? ລູກສັນຍາແມ່ ລູກສັນຍາ. ລູກຈະເປັນຄົນດີ. ໂດຍ ລູກຈະເປັນຄົນດີ. ແມ່ ແມ່. ແມ່. ແມ່ ລູກພາແມ່ກັບມາບ້ານແລ້ວເດີ. ກັບມາຢູ່ບ້ານຂອງພວກເຮົາ. ລູກຮຽນຈົບແລ້ວ. ລູກຈະກັບມາເປັນຄູຢູ່ທີ່ນີ້, ຈະສັ່ງສອນເດັກນ້ອຍທຸກໆຄົນໃຫ້ເປັນຄົນດີ, ກະຕັນຍູ, ຮູ້ບຸນຄຸນພໍ່ແມ່. ລູກສັນຍາ.